ຄວັນ ຢູ່ຢ່າງມີໄດ້ຄວັນ. ນີ້ ສຸກແລ້ວທຸກຄົນ. ທັກທາຍສະບາຍດີ ແລ້ວກໍສະຫວັດດີທຸກຄົນ. ສະບາຍດີຍາມທ່ຽງໆ ທຸກຄົນເດ້. ຕອນນີ້ກໍຂຶ້ນມາຫາປ່ອຍຄລິບທຸກຄົນ ຫຼືວ່າຂຶ້ນມາຫາສັນຍານຢູ່ທີ່ເທິງດ່ານຫ້ວຍຕິວພີ້ລະ. ໂອ້ໂຕ ຂີ່ຈັກຂຶ້ນມາທຸກຄົນເດ້. ຈັກນ້ຳມັນໝົດລະ ຈຶ່ງຊິເມືອຮອດບ້ານໄດ້ບໍ່? ໜ້າຈະໄປຮອດກະຕອງເນາະ ເບິ່ງລະ. ໂອ້ຍ ພິລຶກຕອນນີ້ອາກາດນະ. ເຮີ້ຍ ຢາ ເຮີ້ຍ ວິວນະທຸກຄົນເອີຍ. ໂອ້ໂຕ ສູງຄັກຂະໜາດ ທຸກຄົນເອີຍ. ບັດນີ້ກະພໍດີຄ່ຳທຸກຄົນເອີຍ ມາລົງຄລິບແບບໂທລະສັບເຊົາແດ່ຈັກໜ້ອຍ ກໍເລີຍສາມາມີເລື່ອງເລົ່າໃຫ້ຟັງທຸກຄົນເອີຍ ວ່າຂອງເຈດີແລ້ວ ມີຫຼາຍຄົນຢູ່ໄດ້ມາແຖວນີ້ນະທຸກຄົນເອີຍ. ຜູ້ເລີຍທີ່ແບບເສັ້ນແຮງໆແດ່ຫັ້ນນະ ເສັ້ນດີແດ່ນະ ມາແຖວນີ້ນະ ເຈີດີຕະຫຼອດທຸກຄົນເອີຍ. ເຮີ້ຍ ວ່າມາແລ້ວຂົນລຸກ ແບບ ບ່າວພັດເປັນຄົນທີ່ແບບ ຖືວ່າເສັ້ນລະດັບໜຶ່ງທຸກຄົນເອີຍ ເສັ້ນແຂງຫັ້ນນະ ເສັ້ນມີດີນະ ດົງແຂງລະດັບໜຶ່ງຂ້ອຍນະ. ໄປນີ້ແບບບໍ່ເລີກເຂົາເຈົ້າເຈີພີ່ນ້ອງນີ້ ຂ້ອຍນີ້ ແຖວນີ້ນີ້ບ່າວພັດມາຕະຫຼອດເດ້ທຸກຄົນເດ້. ແຖວນີ້ນີ້ຖືວ່າເປັນຖິ່ນບ່າວພັດເລີຍ ມານອນແຕ່ລະເທື່ອນີ້ບໍ່ໄດ້ຢູ່ໄກ ຢູ່ແຖວເຕີນນີ້ນະ ມັນກໍເລີຍມາຫາໄກ່ແຖວນີ້ ບ່າວພັດນະ. ມານີ້ບາງເທື່ອນີ້ມາຢູ່ນີ້ທຸກຄົນເອີຍ ມາຢູ່ນີ້ຕັ້ງແຕ່ບາງເທື່ອທັນໄດ້ແຈ້ງ ບາງເທື່ອກະ ບາງເທື່ອມາຢູ່ຈົນຄ່ຳຈົນດຶກທັງມື້ນະ. ບາງເທື່ອມາລອງເບິ່ງຄລິບ ພໍມາພິລະກາຍມາແຖວນີ້ນະ ເພາະວ່າແຖວນີ້ນີ້ຍາມແລງໄກ່ຫຼາຍທຸກຄົນເດ້. ຜູ້ຄອງເພິ່ນເວົ້າ ເພິ່ນໄດ້ຍິນຈັກພິເລີນະ ເພິ່ນວ່າ ແລ້ວກໍຫຼາຍແນວພ້ອມ ເພິ່ນວ່າ ໂອ້ຍ ຂົນລຸກ ເພິ່ນວ່າ. ເຄີຍຊວນຂ້ອຍເມືອ ເພິ່ນບໍ່ກ້າເມືອຜູ້ດຽວ ຕອນແລກຂ້ອຍວ່າຊິການ ກະເລາະຍ່າງການເມືອເລີຍທຸກຄົນເອີຍ. ແລ້ວກໍຜູ້ຄອງເພິ່ນເວົ້າ ບໍ່ການກະຢ່າ ເພິ່ນວ່ານະ ຢູ່ໄກ ເພາະວ່າແຕ່ນີ້ໄປຫາແກ່ງນ້ຳເຕົ້າກະ 6 ກິໂລທຸກຄົນເອີຍ ປະມານນັ້ນລະ 6-7 ກິໂລ ບໍ່ໄດ້ໄກເດ້ທຸກຄົນເອີຍ ຖ້າເປັນເສັ້ນທາງນະ ຖ້າລັດໄປນີ້ບໍ່ໄດ້ໄກເພິ່ນເລີຍ. ໄປ ບັດນີ້ກໍຊິກັບທຸກຄົນເອີຍ ກັບເມືອຫາຢາມກອກຢາມກັບພີ້ເລີຍເຮົາ. ມື້ແລງຈະໄປການບໍ່ ຖ້າເບິ່ງຝົນກະ ທຸກຄົນເອີຍ. ບັດນີ້ຂ້ອຍກັບພໍ່ຄອງກໍພາດຽວຂີ່ລົດຈັກມາຮອດພີ້ແລ້ວທຸກຄົນເອີຍ ເຄີຍຮອດບ່ອນພັກເຮົານະ ແກ່ບໍ່? ພາດຽວມາຢາມກັບເລາະເມືອເດີທຸກຄົນເອີຍ ເພາະວ່າທາງມາເຮົານີ້ນະ ເປັນທາງດຽວກັນກັບພໍ່ຄອງຊື້ກັບ ເຮັດ ເພີ່ມຫວານກໍໄດ້ຮອບນີ້ນະ. ໂອ້ ມາແຕ່ລະຮອບເຮັດດຽວຂະໜາດທຸກຄົນເອີຍ ຝົນນີ້ນະ ຄູ່ຮອບທີ່ເນາະ ມີແຕ່ຮອບແລກທີ່ມານຳດຽວ ຮອບທີໜຶ່ງນັ້ນລະ ມັນມີຝົນຕົກນະ. ພໍ່ຄອງເອົາໄປຢາມທຸກຄົນເອີຍ ຫາງດູຫັ້ນ ແກ່ໄປປີໄກ່ຕິ ກັນເສື້ອຂາດ ເສື້ອຂາດ ຄົບຫາງ. ເອີ ໝານບໍ່? ໝານເພີ? ໂອ້ ໜູຫວາຍ ໜູຂາວບໍ່ ຫຼືໜູຫວາຍ? ຫວາຍ ເບິ່ງຫາງມັນນະ ໜູຫວາຍເນາະ ຄັນໜູຂາວຫາງມັນສັ້ນ ລາງຫັ້ນນະ ໄປເລີຍ ມັນແກ່ກັບຂຶ້ນໄປຫ້ອຍຢູ່ກົກໄມ້ພຸ້ນ ບິລັນ ໂອ້ຍ ຍອມແລ້ວວ່າ ກັບເຮົາມັນ ເຮົາບໍ່ໄດ້ເຊັກດີ ປົກກະຕິກັບເຮົາຕ້ອງຖູນີ້ ບ່ອນໄຫຼ່ມັນນະ ຖູກ່ອນ ຖູໃສ່ກັບໄມ້ ເພື່ອໃຫ້ມັນເກັ່ງນະ ແກ່ຂຶ້ນມາຫ້ອຍກັບງ່າໄມ້ ມັນບິລັນກໍຍັງວ່າ ບິລັນ ເອີ ໄປ ໜຶ່ງແຕ້ມ ມັນກໍມາໂຄນີ້ແຫຼະ ໄປ ໂອ້ຍ ໂອ້ຍ ມາແລ້ວທຸກຄົນ ຄືກັບໜີບແອວແຕ່ໂຮຮີ ຫຶ? ກັບໜີບແອວແຕ່ໂຮຮີນະນີ້ ເອີ ຢ້ານເປັນພວກອັນນັ້ນເນາະ ເປັນພວກກະຈ້ອນ ກະຈ້ອນກິນ ຫາກະກິນນີ້ໄດ້ ນີ້ໄດ້ ຫາກິນບໍ່? ເລືອດຍັງແດງໆຢູ່ເລີຍ ອາດຈະເປັນພວກກະຈ້ອນພີ່ນ້ອງ ກັດຫູໂລດ ສອງແຕ້ມລະ. ອັນໄດ້ຍິນມາພັດກັບບີຈັກເນາະ ເພາະວ່າຊື້ກັບຫຼາຍເທື່ອແລ້ວ ແຕ່ເກົ່າມາປ່າຍັງທັນໄດ້ເປັນນາຍພານ ຍັງບີຈັກ ເປັນເລື່ອງຍັງນ້ອຍທຸກຄົນເອີຍ. ຊື້ກັບນີ້ນະ ບາງເທື່ອນະກະແຕພີ່ນ້ອງນີ້ນະ ໂຮເຮ ບາງເທື່ອກະແຕກະຈ້ອນກະໄນເພິ່ນ ຖືກັບນີ້ໂຮເຮທຸກຄົນເອີຍ. ບັດມາພັດຖາມແບບ ຖາມນາຍພານໃຫຍ່ເພິ່ນນະ ເພິ່ນວ່າກະຈ້ອນກິນວ່າ ກະຈ້ອນນີ້ມັນຊິເປັນສັດທີ່ແບບກິນດຽວທຸກຄົນເອີຍ ກິນດຽວ ກິນແບບ ພວກຝູງດຽວກັນ ຫຼືວ່າພວກກະແຕໜູ ດຽວນີ້ມັນກິນໄດ້. ບ່າວພັດຫາກໍຮູ້ຈັກ ຫາກໍຮູ້ຈັກຫວ່າງໃດນີ້ນະ ຖາມຈັນກອງ ຈັນກອງເວົ້າໃຫ້ຟັງ. ຂອງຢາມກັບທຸກຄົນເອີຍ ເພິ່ນເປັນຜູ້ຊື້ເດ້ ເລີຍເພິ່ນຜູ້ຢາມ. ຂ້ອຍເອົາລົດມາສົ່ງກ່ອນ. ນີ້ເລີ ມັນເຮີ ມາອີກຕົວລະ. ໂອ້ຍ ຕົກໃຈໝົດ. ເດີ. ນີ້ລູກກະແຕ ກະແຕ ໃຫ້ກະແຕຕົວໜຶ່ງລະ. ອໍ ຫຼັງຢູ່ຫັ້ນນະ ກັບ ກັບເຫສ່ວນຫຼາຍທຸກຄົນເດ້ ມັນ ເຮົາບໍ່ໄດ້ມີເຊື້ອຜູ້ຫັ້ນນະ ຜູ້ຢູ່ ຜູ້ຢູ່ ແຕ່ເຫ ວ້າ ເຊື້ອເຫຼັກເດີເທື່ອໜ້າເດີ. ໝານເລີຍທຸກຄົນເອີຍ ເລີ ໂອ້ ກະແຕຕົວໜຶ່ງ ກະແຕກັບໜູ ໜູສາມໂຕລະ ກະແຕຕົວໜຶ່ງ. ໄປ ເລາະກັບບາດນີ້ ລໍລຸ້ນມື້ນີ້ທຸກຄົນເອີຍ ກັບ ຫຼືຫຼັງຂ້າງລ່າງນີ້ລະ ທັນໃດນັ້ນໄດ໋ ບ່າວພັດມາຮອດນີ້ແລ້ວ ທັນໄດ້ເຮົາບ່ອນຊັ້ນທຸກຄົນເອີຍ ເອົາລົດມາຈອດໄວ້ຢູ່ບ່ອນຫັ້ນ ແລ້ວກະຊວນໝາກຄອງໄປຫາຈອບອັນນັ້ນກ່ອນ ຫາຈອບໝູກິນໝາກກະບົກກ່ອນທຸກຄົນເອີຍ ບາງທີມັນເຫົ່າເຮົາກໍບໍ່ຮູ້ໄດ໋. ໄປຈອບເບິ່ງ ບາງທີໝານທຸກຄົນເອີຍ. ທຸກຄົນເອີຍ ມື້ນີ້ກໍມາແລ້ວໄດ໋ ມາແຕ່ໄປຈອບໝູກິນໝາກກະບົກທຸກຄົນເອີຍ ມັນມີເຫົ່າຊ້ຳ ໜ້າຈະບໍ່ແມ່ນຍາມມັນບໍ ຫຼືມັນມີເຫົ່າຄົນຕອງມັນແລ້ວບໍ. ດຽວມາເບິ່ງໜູໝາກຄອງເພິ່ນໄປເຊືອກັບມາທຸກຄົນເອີຍ ໜູກະແຕ ຖືວ່າໄດ້ຫຼາຍຢູ່ເດ້ທຸກຄົນເອີຍ ໄດ້ຫ້າ ສ່ວນໜູຊິເລາະໜັງຕັດຫູທຸກຄົນເອີຍ ເພາະວ່າມັນມີສົດໄປເລີຍນະ. ກະແຕນີ້ຊິໂລະປີ້ງ. ນີ້ສອງໂຕໃຫຍ່ນີ້ ເອີ ບໍ່ຄອງມັນໄປຈີ່ລະ ສ່ວນສອງໂຕນ້ອຍນີ້ ບໍ່ພັດຊິຈັດການເລາະໜັງ ຕັດຫູຕັດຕີນເນາະ ເພາະວ່າມັນນ້ອຍທຸກຄົນເອີຍ ມັນໄປຈີ່ບໍ່ໄດ້ ມັນເປື່ອຍ ນີ້ຄືໂຕໃຫຍ່ນະ. ໜູກັບກະແຕ. ແລ້ວກໍມາປີ້ງ ປີ້ງກິນນີ້ແຫຼະ ປີ້ງເອົາ. ອັນນີ້ເປັນນ້ຳຕານເຈວທຸກຄົນ. ມາ ມັນມາຈັດການນີ້. ຄັກສຸດແລ້ວຂັ້ນຕອນນີ້. ຄວັນ ຢູ່ຢ່າງມີໄດ້ຄວັນກັນ. ໂອ້ ໂອ້ຍ. ປີ້ງອັນນີ້ສຸກແລ້ວ ເຮົາຍັງໄດ້ໄປເນາະ. ຢູ່ເທິງເນາະ ໄຟແຮງ. ຕົວນີ້ແຫຼະ ພັກຜ່ອນ ພັກຜ່ອນກ່ອນ. ເບັດຫັ້ນເດ້ ເອົາເບັດເດ້ໄປຖິ້ມເຊີ ສັບອັນ ສັບກັບປາດອັນນັ້ນກະເຂດນັ້ນກະໄປຖິ້ມເບັດ ຊິພໍໄດ້ຢາມມື້ອື່ນເຊົ້າ. ເພື່ອມັນມານນະ. ໄປ ໄປກ່ອນ ໄປທານ. ປາດໂຕ ທຸກຄົນເລີຍ ແຫ້ງແລ້ວ ສຸກແລ້ວທຸກຄົນ. ປາດໂຕ ບ່າວພັດໄປເຊີເບັດມາ ເບິ່ງເຊີ ກະແດງແກງກອງແລ້ວ. ອັນນີ້ປີ້ງກະແຕທຸກຄົນເລີຍ. ອັນນີ້ປີ້ງໜູຫວາຍ ເອົາໄວ້ວັນນີ້ ສຸກລະ ນີ້ກິນໄດ້ແລ້ວເລີຍນີ້ນະ. ພາປະຄອງມາກ່ອນທຸກຄົນເດ້. ຕອນນີ້ກະພໍດີປີ້ງກະແຕໄປແລ້ວ ພໍດີປະຄອງເພິ່ນໄປເຊີເບັດມາ ຂ້ອຍມາກ່ອນ ເພາະວ່າຂ້ອຍເຊີຢູ່ເຄີທຸກຄົນ ເພິ່ນເຊີຢູ່ໄກ. ໂອ້ຍ ເຊີແລ້ວລະເບັດນະ. ເຊີແລ້ວລະ. ອໍ ໂຕ ໄດ້ສອງໂຕໄດ໋ ມານສອງໂຕໄດ໋. ມານແລ້ວບໍ່? ມານນັ້ນກະໂຕມື້ນ້ຳຖ້ວມກະຍັງບໍ່ໄປ ເບັດບໍ່ໄປ ປາກະບໍ່ໄປ. ເອີ ອໍ ໃຫຍ່ເລີຍທຸກຄົນເອີຍ. ໂຕນີ້ສ່ຳນິ້ວກ້ອຍ ໂຕນີ້ສ່ຳໂປ້ມື. ຂະໜາດເນາະ. ປີ້ງກັນແລ້ວລະ ໄປເລີຍ ໄປເຊີຕໍ່. ໄປເອົາກະຖາງ. ເອົາກະຖາງບໍ່? ເຫັນກະຖາງ. ເຫັນກະຖາງ ເອົາມີໄດ້. ເອີ ຜູ້ດຽວເອົາມີໄດ້. ປະຄອງເຫັນກະຖາງທຸກຄົນເອີຍ. ມັນເປັນແນວເລີ ມັນຢູ່ແນວເລີ ເອົາມີໄດ້ ມັນຢູ່ສູງ. ມັນຢູ່ແຄມນະ ແຕ່ມັນ ແຄມໂຮຍບໍ່? ແຄມໂຮຍ ແຕ່ວ່າແຄມມັນເລິກ. ເອີ ມັນຢູ່ແຄມແບບແຄມໂຮຍນະພີ່ນ້ອງ ແຕ່ນ້ຳມັນເລິກ ບ່ອນວັງມັນເລິກ ບ່ອນນັ້ນເລີຍ. ໄປເບິ່ງກ່ອນ ປະຄອງເພິ່ນມານຳ ເອົາປາມາສົ່ງ ເພິ່ນເອົາມານຳ ເອົາຜູ້ດຽວບໍ່ໄດ້. ປະຄອງເພິ່ນມານຳທຸກຄົນເດ້. ເວົ້າເພິ່ນເຫັນກະຖາງ ເຫັນກະຖາງແລ້ວເອົາມັນບໍ່ໄດ້ ໂຕໃຫຍ່ນີ້ ສ່ຳໂຕທີ່ໄດ້ມື້ແລກນະທຸກຄົນເອີຍ. ເພິ່ນເວົ້ານະ ມັນຢູ່ແຄມຫ້ວຍ ແຄມຫ້ວຍທີ່ເຮົານອນນີ້ແຫຼະ ແຕ່ມັນຢູ່ເຕີພຸ້ນແລ້ວ ມັນຢູ່ບ່ອນນ້ຳມັນເລິກນະທຸກຄົນ ກັບມັນຢູ່ສູງແດ່ເພິ່ນວ່າ. ແມ່ນສະປາຍມັນ. ເຫັນບໍ່ທຸກຄົນເດ້ ນີ້ກະຖາງນະ ພູພັດເມືອງນີ້ ເຫັນບໍ່? ກະຖາງນະ ກະແດັບຢູ່ຫັ້ນ. ຮະ ມາແນມ ຕົ້ມໄປເລີຍລະ ງົມໄປນັ້ນລະ. ອັດຫູເດີ. ເອົາ ຮະ? ກໍຕົກໄກກັນເນາະ ຕົກ ຕົກທີ່ພຸ້ນ ວ້າຍ ເອີ ຕີຢູ່ ມັນຫຶວະນະ. ໂອ້ ມັນຕົກໄກກັນເທິງພູ ເບິ່ງນີ້ຫັ້ນ ມັນໄດ້ຕົກດິນໄປນຳລູກປືນ. ໂອ້ຍ ເປະລະລະ ນຶກລົດຫົວນະ ນຶກເລີຍ ໄດ້ຢຽບຂອນໄມ້. ລອງເອົາຕີນອັນນັ້ນລະບຸນີ້ ມັນປາຍນີ້. ຮະ? ນຶກເນາະ ຢູ່ນີ້ມັນເລິກຢູ່ເລີຍ. ເລິກ ພຸ້ນຕົກພຸ້ນ. ໂອ້ຍ ເປະລະລະ. ໂອ້ຍ ໂອ້ຍ ປາດເຮັດແລ້ວ ເປະລະລະ. ໂອ້ຍ ໂອ້ຍ ໜາວເດ້. ເປັນແນວໃດ? ໜາວ ເຢັນ ເຢັນຂະໜາດ. ຄືຄອຍນີ້ກໍປ່ອງ ແລ້ວກະຖືແລ້ວ ຖືນະ ຖື ມັນໄປ ມັນປິວໄປນຳເລີຍ ປິວຕົກ ປິວເລີຍ ຕົກພູ ຕົກກາງພູ. ໂອ້ຍ ໂອ້ຍ ອຸດສ່າປ່ອງແລ້ວກະໂດດ ແລ້ວກະບຸນໂລດ ຖິ້ມໄປຊື່ນີ້. ສະຫຼຸບທຸກຄົນເອີຍ ບໍ່ໄດ້ຊ້ຳ ມັນຝົງໄກພີ່ນ້ອງ ແບບມັນຖືແລ້ວມັນຝົງລົງກາງຫ້ວຍພຸ້ນນະ ກາງວັງພຸ້ນນະ ກາງວັງ. ໂອ້ ວັງນີ້ຖືວ່າເລິກເດີທຸກຄົນເອີຍ ຖ້າເປັນຍາມແລ້ງນີ້ ໜ້າຈະປະມານ 2 ແມັດ ນ້ຳແບບນ້ຳມັນແຫ້ງ ແຫ້ງແທ້ແຫ້ງວ່ານະ. ອັນນີ້ພັດນ້ຳຍັງຖືວ່າຫຼາຍຢູ່ທຸກຄົນເອີຍ ກໍເລີຍໜ້າຈະບໍ່ໄດ້ກ້າລົງໄປມຸດດອກ ມັນເລິກ. ໄປ ວັນນີ້ໄປຫາການຕໍ່. ໂອ້ ທຸກຄົນເອີຍ ໂອ້ ເຂົາຍິງກັນກິນ. ນີ້ສຽງໄປ ໂອ້ຍ ແມ່ນໄມ້ໝົດທຸກຄົນ. ໂອ້ຍ ໝູ ກິນນີ້ເນາະ ຮອຍດຸດມັນນະ ນີ້ຮອຍມັນນະ ສຽງມັນດຸດ ຕຸດ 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 ໂລດມາພໍດີນີ້ນະ. ໂອ້ຍ ຂ້ອຍຄືສຽງເມັນເດ້ ຍັງບໍ່ເຫັນໂຕມັນ. ຂ້ອຍເຫົ່າພຸ້ນ ມັນຢູ່ນີ້ ມັນຢູ່ເຕີນີ້ ມັນຢູ່ໃນນີ້. ສຽງ ຄິດວ່າສຽງຢູ່ເທິງພຸ້ນ ຊວນຫາເຮັດໃຫ້ເປັນເມັນແລະຟາດໝູທຸກຄົນເດ້. ໂອ້ຍ ທັນມັນ ສຽງພໍດີ ສຽງຈະໂລດມາພໍດີ ສຽງອູ ອູ ອູ ຈະໂລດມາພໍດີ. ພໍດີຍ່າງໄກໝູທຸກຄົນເອີຍ ໝູມັນຢູ່ທາງຫຼັງພີ້ ສຽງຄືວ່າຢູ່ຕໍ່ໜ້າພຸ້ນ ພັດຊວນຕໍ່ໜ້າພຸ້ນທຸກຄົນເອີຍ. ຊວນໄປຊວນໄປພັດໝູທາງຫຼັງພີ້ດຸດຢູ່ທຸກຄົນເອີຍ ສຽງມັນດຸດ ດຸດ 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 ດຸດຢູ່ໝູນະ ປະມານສອງເຊາະນີ້ແຫຼະ ເຊາະປາຍສອງເຊາະນີ້ ໂຕໜຶ່ງໂຕມີເຫຍື່ອເບິດເລີຍໄດ໋. ພັດເຫົ່ານີ້ແລ້ວໝູມັນຢູ່ພຸ້ນ ບ່ອນວ່າຂອງຢູ່ພຸ້ນໝູນະ ຢູ່ເຕີນີ້ ພັດເຫົ່ານີ້ ເຮົາໃນພຸ້ນ ອ້ອມໄປພຸ້ນ ແລ້ວໝູຢູ່ນີ້ແລ່ນລົງເຕີພຸ້ນທຸກຄົນເອີຍ. ໂອ້ ເສຍຫາຍ. ທຸກຄົນ ດົງເຂົ້າໃຫຍ່ທຸກຄົນເອີຍ ດົງເຂົ້າໃຫຍ່ຢູ່ຄືນີ້. ທີ່ທາງເດີ ເຫັນບໍ່ ແຖວນີ້ລະ. ຢູ່ແຖວນີ້ນະ. ໝານທຸກຄົນເອີຍ ເກັບຫ້າເກັບສິບໄປລະ ໝານໜູຫວາຍ ແຕ້ມໜຶ່ງ ແຕ້ມໜຶ່ງເຮົາ ຟາດໄປໝົດໜູຫວາຍກະ. ມັນກໍເຫັນນົກຕົວນັ້ນ ຈັບນັ້ນນົກ ເຍີະບໍ່? ນົກນ້ອຍ. ອໍ ທຸກຄົນເອີຍ ປະມານແຕ້ມໜຶ່ງ. ຫຶ? ປະມານແຕ້ມໜຶ່ງ. ໄປ ລຸຍ ເຮົາລຸ້ນຕໍ່ທຸກຄົນເດ້. ລຸຍ ພາກັນມາຮອດເຄິ່ງທາງ ຍັງຢູ່ເຄິ່ງທາງຈຸດໝາຍເຮົາ. ເອົາ ທຸກຄົນເອີຍ ບັດນີ້ກໍມາຮອດບ່ອນເຮົາທຸກຄົນເອີຍ ໄປການກະພໍ ໄປເຫັນໝູ ພໍໝູກິນໝາກກະບົກທຸກຄົນເອີຍ ແຕ່ມັນເອາະກ່ອນ. ໂອ້ຍ ເສຍຫາຍເດ້ ໄປພໍມັນເອາະແລ້ວທຸກຄົນເດ້. ວ່າແລ້ວກະ ມັນວິດແລ້ວນະ ຫ້ອຍໄປໃໝ່ໆຢູ່ ຫ້ອຍນະ ຫ້ອຍມັນກິນໝາກກະບົກນີ້ກໍເປະໆຢູ່. ໄປພໍໄກ່ ມາຄອງພໍໄກ່ສອງໂຕທຸກຄົນເອີຍ ໄກ່ຄູ່ໜຶ່ງ. ເພິ່ນ ຂ້ອຍກັບໝໍຂອງນະຢູ່ຄົນລະແຈທຸກຄົນນະ ຢູ່ຄົນລະພະ ແບບຢູ່ໄກດຽວນະ ເວົ້າຕົງໆ ຢູ່ໄກດຽວ. ໝໍຂອງພັດເອີ້ນຂ້ອຍ ເພິ່ນຜິວປະເລີຍ ວິວໆ ຂ້ອຍໄປບໍ່ໄດ້ຍິນທຸກຄົນເອີຍ ມັນຢູ່ໄກດຽວໂພດນະ. ກໍເລີຍໝໍຂອງຜິວສອງສາມບາດ ແລ້ວກໍໄກ່ນີ້ມັນຕື່ນ ແລ້ວກໍໄປເລີຍໂຕໜຶ່ງ ແລ້ວໄປອີກໂຕໜຶ່ງ ໄປອີກພັດ ມັນຈັກແນວເລີຍມັນວ່າ ຜິວອີກ ຜິວຢູ່ເອີ້ນລະ ດັງໂພດ ແລ້ວກໍໄປອີກ. ໂອ້ຍ ຄັນຢູ່ເຄືອໆດຽວນີ້ ໄກ່ນີ້ຮຽບຮ້ອຍທຸກຄົນເອີຍ ສອງໂຕນະ. ເອົາ ບັດນີ້ກໍຂໍຈົບຄລິບພຽງເທົ່ານີ້ທຸກຄົນເອີຍ. ບັດນີ້ກໍຊິຂໍໂຕນອນກ່ອນ ຕອນນີ້ກໍຕີ 3 ລະ ເກືອບຕີ 4 ລະ. ດຽວມື້ອື່ນຊິໄປຫາລະຊອກລະເຊົາໄດ້ບໍ່ ດຽວລໍລຸ້ນລໍຕິດຕາມເບິ່ງທຸກຄົນເອີຍ. ດຽວພົບກັນໃໝ່ຄລິບໜ້າ ສະບາຍດີ.